ຕົວຈິງ. ນັ້ນ ເອົາ ສັດຊື່ບໍລິສຸດ ເຫັນນັ້ນ. ເຈົ້າ ກໍສະບາຍດີທ່ານຜູ້ຊົມເນາະ ແລະ ກໍຄືອັນ ພວກທ່ານທີ່ເຫັນຢູ່ໃນນີ້ ກໍຊິມີແກ້ວໜຶ່ງເນາະ ແລ້ວກໍມີຂັນຫ້າໜຶ່ງ ແລ້ວກໍເງິນ 500,000 ແລ້ວກໍມີເສັ້ນຜືນແພວາ ແລະ ຍ້ອນຫຍັງຈຶ່ງເຮັດຈັ່ງຊີ້ ກໍຄືອັນ ຢູ່ທາງບ້ານປຸງປໍເນາະ ມີຫຼານເພິ່ນເນາະ ທີ່ວ່າໄປຕິດຢາບ້າເນາະ ເຖິງຂັ້ນຮ້າຍແຮງພີ່ນ້ອງ. ເຮັດອີ່ຫຍັງບໍ່ຮູ້ຈັກ ເອີຍ ບໍ່ຮູ້ຈັກ ທີ່ວ່າເຖິງຂັ້ນຮ້າຍແຮງ ທີ່ວ່າແບບໄປທຳລາຍເຮືອນຊານເຂົາເຈົ້າບໍ່? ໂອ້ຍ ມາແຕ່ເສຍເງິນ ເມື່ອວານມື້ຊືນນີ້ນະ ວານນີ້ໂລດ ມາແຕ່ເສຍເງິນ 2,010,000 ເສຍສະເພາະຂອບເຂດບ້ານນ້ຳບະດູ. ບັດນີ້ເຮົາກໍມາແຕ່ພຸ້ນກໍຮອດບ້ານນ້ຳແລດ ເຫັນກິນເຫຼົ້າຢູ່ຫັ້ນ ກໍເມືອນີ້ກໍເບິ່ງລູກຫຼານກໍ ສິ່ງທຳມະດາຫັ້ນນະ. ເຊົ້ານີ້ກໍຮືຂາຍ ເຮົາວ່າຮືຂາຍເດ້ ເທວະດາຕາສູງນີ້ຮືຂາຍເດ້ນີ້ ຄັນບໍ່ຮືຂາຍນີ້ບໍ່ໄດ້ເດ້ ເຮົາວ່າ. ເຮົາກໍໄດ້ຮືຂາຍ ເງິນ 500,000 ນີ້ເຮົາວ່າໃຫ້ພໍ່ແມ່ເຮົາ ຈັກຢູ່ໃສພໍ່ແມ່ ຄັນບໍ່ເຊື່ອ ລູກຫຼານບໍ່ເຊື່ອວ່າເຮົາຢາກໄດ້ເງິນຢາກໄດ້ຄຳ ກໍຫາໄມ້ຕົວນີ້ກໍໃຫ້ຮອດພໍ່ແມ່. ແນວນັ້ນເດ້ ຕາມສັດຊື່ບໍລິສຸດຕົວຊາດ. ເຈົ້າ ບໍ່ເປັນຫຍັງ. ແນວນັ້ນເດ້. ອັນ ລຸງລະເມົາພໍໄດ້ຮູ້ບໍ່ ແບບວ່າອັນລາວອັນ ເປັນອາການແບບເນາະ ຄ້າຍໆຄືວ່າ ເລື່ອງອັນແບບໄປທຳລາຍເຮືອນຜູ້ອື່ນ ຫຼືວ່າອັນເຮັດອັນນັ້ນອັນນີ້ຫັ້ນ ເປັນໄລຍະດົນປານໃດ ລຸງລະເມົາພໍ ປະມານຮູ້? ປະມານວ່າ ລາວນີ້ເຂົາປົວວ່າ ປົວແບບລັກສະນະວ່າປົວ ວ່າເປັນບ້າ. ຄົນເຮັດຄົນລອງ ບໍ່ສຸດທ້າຍລະ ກະບາດນີ້ກໍຮູ້ຈັກວ່າ ໂອ້ ອັນນີ້ປົວຕົວນີ້ ເຮົາຄິດໃນໃຈນະ. ຈັ່ງໄດ້ຂໍວ່າ ສາມາດວ່າ ຄັນດີຕົວນີ້ 500,000 ແດ່ 500,000 ນີ້ຊິໃຫ້ບໍ່ ເຮົາເວົ້າແນວນັ້ນນະ. ຂໍໄດ້ເດີ. ເຈົ້າ ເຈົ້າ ບໍ່ເປັນຫຍັງ. ຂໍນຳເຂົາ ແຕ່ນີ້ກໍດີອີ່ຫຼີນີ້ນະ. ແຕ່ຜ່ານມາແບບວ່າ ເລື່ອງເຮັດງົມງວຍຫຍັງ ເຮົາເປັນ ໂອ້ຍ ຫຼາຍໆໆໆ ເຮົາເຮັດເບິດແລ້ວເນາະ. ຖາມຫົວໜ້າເພິ່ນ. ກໍຊັ້ນ ຂໍນ້າບ່າວເພິ່ນມານັ່ງນີ້ ເຮົາຢາກໄດ້ຂໍ້ມູນໜ້ອຍໜຶ່ງເນາະ ຄືຜ່ານ ມານັ່ງພີ້ກໍໄດ້ເນາະ. ບາງໂລດ ໄມ້ປິດມາຫຼາຍ ເຈັບປາມໄໝ. ເນາະ ກໍຂໍ ໂອ້ຍ ເນາະ ຂໍ ອັນ ພວກເຮົາເຮັດຈັ່ງຊີ້ກໍເພື່ອວ່າສັງຄົມເນາະ ຄືທຸກໆມື້ນີ້ຫຼາຍໆຄົນກໍຊິຮູ້ວ່າເລື່ອງບັນຫາເລື່ອງຢາເສບຕິດເນາະ ແລະ ເຮັດໃຫ້ສັງຄົມເປ່ເພເນາະ ຖືວ່າຫາກກິນເຂົ້າໄປຫຼາຍແລ້ວ ກໍຄືວ່າແຫຼະ ມັນຈະເຮັດໃຫ້ສະໝອງນີ້ເສື່ອມເນາະ ແລ້ວກາຍເປັນບ້າເປັນຫຍັງໄປແລ້ວ ຄືຜ່ານມາ ຄືຫຼານເຈົ້າເນາະ ຫຼານເຈົ້າ ຊື່ຫຍັງເກາະ ຊື່ຫຼານ? ທ້າວສົມສະໜິດ. ທ້າວສົມສະໜິດເນາະ ອາຍຸລາວຈັກປີຫັ້ນ? ປະມານ 16 17 ປີນີ້. ປະມານ 16 17 ປີ ພໍຮູ້ໄດ້ບໍ່ເບື້ອງຕົ້ນຫັ້ນນະ ກ່ອນລາວຊິເປັນອາການຈັ່ງຊີ້ ລາວເປັນຈັ່ງໃດ ພໍຮູ້ບໍ່? ເປັນລັກສະນະໄຂ້ກ່ອນ ໄຂ້ແລ້ວແຫຼະ. ເປັນຢາກໄປເລີຍນະ. ມື້ນັ້ນຈະໄປລົດໄປນຳລູກ ໄປແບບມັນຢາກມ່ວນໃນໃຈມັນ ແບບຈັກຫຼາຍຢ່າງນະ ບໍ່ຈັກເລີຍນະ. ແບບຢາກມ່ວນໃນໃຈ. ເຮັດອີກຄຶກລູກນ້ອງ ເຕະນັ້ນເຕະນີ້ ທຸບນັ້ນ ທໍລະມານໃນ ໂອ້ຍ ຄົນໃນບ້ານກໍຫຼາຍ. ແບບທຳລາຍເຮືອນຊານຜູ້ອື່ນເນາະ. ແລະ ບໍ່ໄດ້ແບບໄລ່ຕີຄົນມາຫຍັງ ບໍ່ໄດ້ເຮັດຕິ? ໄລ່ແຫຼະ ໄລ່ ໂອ້ຍ ຕີທັງແມ່ ໄລ່ຕີຄົນເດ້. ໂອ້ ຮ້າຍແຮງເນາະ ບໍ່ໄດ້ໃຊ້ອັນມີດໃຊ້ຫຍັງບໍ່ ມີແຕ່ຕີທຳມະດາ. ແລະ ຫຼັງຈາກເປັນອັນນັ້ນແລ້ວ ເຮົາເຮັດແນວໃດຮັກສາລາວ? ໂອ້ ໄລ່ຈັບຜູກໄວ້ແລ້ວ ມັດໄວ້ເນາະ. ເຈົ້າ. ໂອ້ ມັດໄວ້ແລ້ວ ອັນ ກໍຊິໄຄລົງນີ້ແມ່ນເຮົາໄດ້ ລຸງລະເມົາໄດ້ໄປເວົ້ານຳເພິ່ນແນວໃດ? ຄິດວ່າເຂົາເສຍເງິນຄຳສຳບັດຫຼາຍແລ້ວນະ ສົມມຸດວ່າ ຄ່າປິ່ນປົວຜ່ານມາສົມຄວນແລ້ວເນາະ ປິ່ນປົວນະ ດີຫຼາຍແລ້ວເຂົາເສຍ ປະມານໃນ 7-8 ລ້ານ ຫຼື 10 ລ້ານແລ້ວເຂົາເສຍ ສະເພາະຄ່າປິ່ນປົວ ບໍ່ເວົ້າເຖິງຄ່າເສຍຫາຍທຳລາຍເຮືອນຊານເນາະ ກໍເສຍຫາຍຕ່າງຫາກ ເສຍຫາຍຕ່າງຫາກ ອັນນີ້ນະ ຄິດໃນໃຈນະ ອ້າຍນ້ອງຕົວເອງນະ ຄິດວ່າ ວ້າ ນີ້ຕົວນີ້ແຫຼະ ຄິດໃນໃຈນະ ພໍ່ແມ່ໃຫ້ນະ ແຕ່ເກົ່ານະ ຄິດໃນນັ້ນເດ້ ໃຫ້ຕົວນີ້ແຫຼະ ອ້າວ ລອງເບິ່ງ ເຂົາບອກ ຄັນວ່າດີ ລາຄາມັນ 5 ລ້ານ ເຮົາເວົ້າ ລາຄາ 5 ລ້ານ ເຮົາເວົ້າ ຫຼື 10 ລ້ານໄດ້ ຄັນປົວໂຕນີ້ມາ. ດຽວນີ້ເຮົາຂໍນຳນ້ອງນຳນຸ່ງ ນຳລູກນຳຫຼານ ນຳພໍ່ນຳແມ່ ຄັນວ່າດີຄັກແນ່ ເບິ່ງຄັກແນ່ ມັນຫຼຸດຜ່ອນແນ່ ຂໍ 5 ແສນ ຊິ້ນຜືນແພວາ ເຫຼົ້າແກ້ວໜຶ່ງ ໄກ່ໂຕໜຶ່ງ ຄືຂາຍເຮົາ ເຮົາບອກ ເຮົາລອງເບິ່ງ ເຮົາບອກ ຄັນດີ ຄັນບໍ່ດີ ມີຈັກຢ່າງ ເຮົາບອກ. ດຽວນີ້ມັນຫຼຸດຜ່ອນແລ້ວ ດຽວນີ້ ດຽວນີ້ຫັ້ນລາວ ຄັນຊິເວົ້າແບບເຮົາຖາມຫຍັງລາວກໍຮູ້ຈັກແມ່ນບໍ່? ໂອ້ ລຽບຮ້ອຍ ລຽບຮ້ອຍບໍ່? ລຽບຮ້ອຍ ແບບວ່າເຮົາຖາມຄຳຕອບໃດກໍຕອບໄດ້ເນາະ? ໄດ້ ໄດ້ໝົດ ໄດ້ ຖືວ່າເກືອບເຂົ້າມາສູ່ປົກກະຕິ ເອີຍ ເນາະ ລຽບຮ້ອຍ ຍັງວ່າ ເກືອບຮ້ອຍເນາະ. ເອີ ຢ່າເກືອບ 90 ເວົ້າແນວນັ້ນຊະ 90 ເນາະ 90 ເພາະວ່າ 100 ບໍ່ເວົ້າ 100 90 ໄດ້ແລ້ວ. ເຈົ້າ ຜູ້ຊົມ ເພາະວ່າອັນນີ້ຫັ້ນ ເຮົາເຂົ້າໄປນຳລູກບໍ່ໄດ້ເນາະ ໄດ້ມາແວ່ຢູ່ອັນເຮືອນທາງບ້ານອັນແກ້ງເຕົ້າເນາະ ຄືເພິ່ນເປັນກອງຫຼອນນີ້. ອັນນີ້ກໍເປັນການສຳພາດເນາະ ທີ່ຜ່ານມາເນາະ ມີທາງລຸງມື້ນີ້ ລຸງລະເມົານີ້ເນາະ ກໍເປັນຍາດຕິພີ່ນ້ອງເພິ່ນເນາະ ແລ້ວກໍນີ້ເປັນນ້າບ່າວເພິ່ນເນາະ ສຳລັບຜູ້ທີ່ວ່າມີບັນຫາເລື່ອງຢາເສບຕິດ ແລະ ພວກທ່ານດຽວນີ້ຄືພວກທ່ານໄດ້ຍິນແຫຼະ ດຽວນີ້ຫັ້ນກໍເວົ້າແບບວ່າລາວປົກກະຕິແລ້ວເນາະ ຄືວ່າແຫຼະ ເມື່ອກ່ອນກໍທຳລາຍເຮືອນຊານ ໂອ້ ເສຍເດ້ ຈັກກະເບື້ອງ ຈັກອີ່ຫຍັງ ໄລ່ຕີຄົນສະຊາຍເນາະ. ດຽວນີ້ທີ່ວ່າມາກິນຢາມະຫັດສະຈັນສະໝຸນໄພເນາະ ເລື່ອງເຂົາເອີ້ນວ່າແມ່ນສະຫຼາຍພິດ ຫຼືວ່າຢາບ້າເນາະ ດຽວນີ້ຜູ້ກ່ຽວກໍກັບຄືນມາກໍ 90 ເປີເຊັນເນາະ. 90 ເປີເຊັນ 90 ເປີເຊັນ ຖືວ່າຖາມອີ່ຫຍັງກໍຮູ້ໝົດເນາະ 90 ເປີເຊັນ 90 ເປີເຊັນເນາະ. ບັດນີ້ເຮົາຢ່າຕໍ່ອີກ ເຈົ້າ ເຈົ້າ ບໍ່ເປັນຫຍັງ ເວົ້າກໍໄດ້ເນາະ ເພາະວ່າເຮົາເຮັດຈັ່ງຊີ້ນັ້ນ ກໍບໍ່ແມ່ນຮຽກຮ້ອງເລື່ອງເງິນເລື່ອງຄຳ ເຮົາກໍຢາກຊ່ວຍສັງຄົມເນາະ. ສາທຸ ເນາະ ຄັນຜູ້ອື່ນເນາະ ບ່ອນເວົ້າວ່າ ເຈົ້າມາໃຫ້ຂ້ອຍມາ 10 ລ້ານ ເຮົາບໍ່ໄດ້ເວົ້າແມ່ນບໍ່? ລຸງລະເມົາບໍ່ໄດ້ເວົ້າໄດ້ 10 ລ້ານແມ່ນບໍ່? ເຈົ້າ ມີແຕ່ວ່າ ດຽວນີ້ໃຫ້ ຖ້າຫຼານນີ້ດີເນາະ ເຮົາຂໍສ່ຳນີ້ໄດ້ບໍ່? ອັນນີ້ໃນນາມຍາດຕິພີ່ນ້ອງແມ່ນບໍ່? ເຈົ້າ ຄັນແມ່ນຜູ້ອື່ນແມ່ນເຮັດແລ້ວບໍ່? ໂອ້ 10 ລ້ານ ຄັນໃຫ້ 10 ລ້ານນີ້ເອົາ ບໍ່ເວົ້າ ເຮົາບໍ່ເວົ້າເນາະ ອັນນັ້ນເນາະ. ກໍພວກທ່ານກໍບໍ່ແມ່ນຫຍັງເນາະ ຄືຕໍ່ໜ້າພວກທ່ານນີ້ແຫຼະ ນີ້ເປັນຢາສະໝຸນໄພນີ້ທີ່ຂັບໄລ່ສານພິດເນາະ ລວມທັງພວກນີ້ ຢາເບື່ອ ຢາຂ້າໜູ ຢາຂ້າຫຍ້າ ເບື່ອເຫັດຫຍັງຕ່າງໆເນາະ ລວມທັງເລີກເຫຼົ້າ ເລີກຢາເນາະ ຢາສູບບໍ ຫຼືວ່າເລີກຢາບ້າເນາະ. ຕົວນີ້ເປັນແຫຼະທີ່ວ່າເຮັດໃຫ້ຫຼານ ຊື່ຫຍັງເກາະ? ກອງ ເນາະ ກອງເນາະ ອາຍຸປະມານ 16 ປີ ດຽວນີ້ລາວກໍ ບໍ່ ເປັນນັ້ນນະ ຮະ ສົມສະໜິດ ເອີ ສົມສະໜິດເນາະ ຂໍໂທດຫຼາຍໆເນາະ ສົມສະໜິດຫັ້ນຖືວ່າເນາະ ດຽວນີ້ກໍກັບມາປົກກະຕິເນາະ ອັນນີ້ກໍຍ້ອນຕົວນີ້ແຫຼະພວກທ່ານເນາະ ເນາະ ຖືວ່າເຮົາກໍດີມົກດີໃຈນຳເນາະ ທີ່ວ່າໄດ້ຍິນຂ່າວ ເພາະວ່າຢູ່ເຮືອນຫັ້ນກໍກຳລັງອັນຟັກຢາສະໝຸນໄພຢູ່ໄດ໋ຫັ້ນນະ. ພໍດີເຈົ້າໂທໄປຫຍັງເນາະ. ເອົາ ມີຫຍັງເນາະ ກໍອັນນີ້ເຖິງເຈົ້າຂອງຢາພະຍາຮາກໄມ້ເດີ ນີ້ເພິ່ນກໍໄດ້ມີເສັ້ນຜືນແພວາເນາະ ແລ້ວກໍມີເງິນ 5 ແສນກີບ ຈຳນວນຕັນຄຸນເດີ ນີ້ເດີ ເຈົ້າຂອງຢາພະຍາຮາກໄມ້ນະ. ກໍຂອບມົກຂອບໃຈ ກໍບໍ່ມີຫຍັງແຫຼະ ເຮົາເຮັດຈັ່ງຊີ້ກໍເພື່ອສັງຄົມເນາະ ບໍ່ແມ່ນວ່າອັນນີ້ເປັນການວິຈານເນາະ. ຕົວຢ່າງ ຫາກມີລູກຫຼານຜູ້ອື່ນເນາະ ຫາກໄດ້ເປັນຈັ່ງຊີ້ເນາະ ແລ້ວກໍເຂົ້າເຖິງສະໝຸນໄພຕົວນີ້ເນາະ ມັນກໍຄິດວ່າຈະຊ່ວຍໄດ້ຫຍັງຫັ້ນນະເນາະ. ເນາະ ດີໃຈຫຼາຍໆ. ຖືວ່າລາວໃຊ້ເວລາໃນການອັນກິນຢາສະໝຸນໄພນີ້ ອັນປະມານຈັກວັນ ພໍຮູ້ບໍ່? ລາວຈຶ່ງ ປະມານທິດໜຶ່ງນະ ທິດປາຍເນາະ ປະມານທິດໜຶ່ງທິດປາຍເນາະ ທິດປາຍ. ແລະອັນລາວອັນ ຈັບຂຶ້ນນັ້ນ ລາວອັນ ລາວອັນຕົ້ມກິນເອງບໍ່ ຫຼືວ່າພໍ່ແມ່ຕົ້ມໃຫ້? ພໍ່ແມ່ ພໍ່ແມ່ຕົ້ມໃຫ້ເນາະ. ເຈົ້າ ແລະຊ່ວງປິ່ນປົວຫັ້ນ ລາວອັນຖືກມັດຢູ່ບໍ່ ຫຼືວ່າແນວໃດ? ມັດຢູ່ແຫຼະ ມັດຢູ່ເນາະ ມີແຕ່ວ່າເຮົາຕົ້ມແລ້ວເອົາໃຫ້ກິນບໍ່? ຕົ້ມແລ້ວໃຫ້ກິນ ຫາຍໃສ່ຕຸກນ້ຳນີ້ ຫາຍໃສ່ຕຸກນ້ຳ ຍິນກິນເອງ. ໂອ້ ໃຫ້ສຸກຕຸກນ້ຳແລ້ວຍິນກິນເອງບໍ່? ມັນກິນເອງ ມັນຕົ້ມເອງ. ແລ້ວມື້ອັນເຮົາຕົ້ມເທື່ອໜຶ່ງຫັ້ນຫຼາຍ ປະມານຫຼາຍປານໃດ? ໂອ້ ມືໜຶ່ງນີ້ແຫຼະ ກຳໜຶ່ງເນາະ. ເອີ ກຳໜຶ່ງ ເຕັມກຳມືໜຶ່ງເນາະ ເຕັມກຳມືໜຶ່ງ. ອັນຂໍເອົາຍົກຂຶ້ນເບິ່ງນີ້ເດີ ຖົງຢາຫັ້ນ. ອັນນີ້ພີ່ນ້ອງເນາະ ຄືລາວເວົ້າແຫຼະ ຕົ້ມເທື່ອໜຶ່ງຫັ້ນກຳໜຶ່ງ ກຳໜຶ່ງໃສ່ນ້ຳປະມານລິດໜຶ່ງເລີຍພີ່ນ້ອງເດີ. ຖືວ່າຄືອັນຫຼານລາວເນາະ ແລະກໍຖືວ່າປະມານອາທິດໜຶ່ງ ຖືວ່າກໍຫາຍເນາະ ທີ່ວ່າລາວເປັນ ເຂົາເອີ້ນວ່າແມ່ນເນາະ ເປັນທີ່ວ່າຈັ່ງໃດ ອັນສານເສບຕິດທຳລາຍສະໝອງເນາະ ຈົນກາຍເປັນບ້າ ຖືວ່າພາຍຫຼັງທີ່ກິນຢາມະຫັດສະຈັນສະໝຸນໄພເນາະ ຖືວ່າລ້າງສານພິດເນາະ ຫຼືວ່າຢ່າງໜຶ່ງເຂົາເອີ້ນວ່າແມ່ນຢາເລີກຢາເສບຕິດ ຫຼືວ່າຢາບ້າເນາະ. ເພື່ອດຽວນີ້ຈາກເປັນບ້າເນາະ ທີ່ໄລ່ຂ້າຄົນໃຫ້ຫຍັງ ກໍດຽວນີ້ກໍຖືວ່າລາວກັບມາປົກກະຕິເນາະ ແລະດຽວນີ້ຫັ້ນເຮົາບໍ່ໄດ້ພົບຜູ້ກ່ຽວ ແຕ່ກໍຄືວ່າແຫຼະ ອັນນີ້ກໍເປັນ ເຄື່ອງຄ່ານາຍເອີຍ ເຄື່ອງຄ່າ ອັນນີ້ກໍເປັນຍາດຕິພີ່ນ້ອງຂອງລາວເນາະ ພວກເຮົາເຂົ້າໄປ.